ນນີ້ຄົນຂໍທານເນາະ ຫຼັງຈາກເພິ່ນໄດ້ເງິນແລ້ວເພິ່ນກໍມານັບກັນ. ອັນນີ້ແມ່ຕູ້ນັ່ງຂ້າງໆ ເພິ່ນກໍເອົາເງິນໃຫ້ ບໍ່ຮູ້ເພິ່ນນັບເງິນເນາະ. ໄດ້ເປັນມັດກຶບໜຶ່ງລະ ສອງຜົວເມຍເພິ່ນ. ພຸ້ນ ສອງຕຶບລະທີ່ເພິ່ນໄດ້ກັນ. ຄົນຂໍທານເດ້ນີ້ ຢູ່ຕະຫຼາດເຊົ້ານະ. ສອງຕຶບແລ້ວທີ່ເພິ່ນເອົາອອກມານັບກັນ. ມື້ນີ້ເພິ່ນໄດ້ສ່ຳນີ້ ຈັກໜ້ອຍຍ່າງຕໍ່ ຍັງຕຶບທີສາມ ເຫັນບໍ່ພີ່ນ້ອງ? ຕຶບທີສາມເພິ່ນກໍໄດ້ຫຼາຍສ່ຳນັ້ນລະ. ຄົນຂໍທານນະ. ເພິ່ນໄດ້ສາມຕຶບລະ. ແລ້ວເພິ່ນຊິໄປໃສຕໍ່ນີ້? ເບິ່ງ ເບິ່ງ.